ອນນີ້ກໍຄຶ້ມມາແລ້ວ. ເປີດຝາໄວ້ບໍ່ຕົ້ນ? ເປີດຝາຫຼືປິດຝາ? ແມ່ເຖົ້າມາບໍ່? ຄັນຝົນຕົກແລ້ວຈຶ່ງເປີດເດີ. ແມ່ເຖົ້າມາບໍ່? ເອົ້າ ເຈົ້າມາມື້ໃດແມ່ເຖົ້າ? ມາເຊົ້ານີ້. ຂາຍເບິດແລ້ວບໍ່ຖ່ານນະ? ຍັງບໍ່ໄດ້ຂາຍເລີຍ. ເຮັດຂ້າງໝາກບວບບໍ່? ຂ້າງໝາກອຶ. ໂອ້ຍ ຂ້າງໝາກອຶ. ເຂົາຂ່າວວ່າຝົນກຳລັງຊິມານີ້ ເຫັນບໍ່? ຄຶ້ມຢູ່. ຄຶ້ມແລ້ວນີ້ ກຳລັງຂຸດຂຸມເຮັດຮົ້ວໜ້າບ້ານ ກໍເລີຍຍ່າງມາຈອບເຈົ້າ. ບໍ່ອັນ ໄດ້ໄມ້ກ່ອນຊິເຂົາເຈົ້າຂາຍ ຄືມັນຫັກແລ້ວ. ເອີ ເຮັດເຮືອນຄົວໃໝ່ບໍ່? ເອີ ນະ. ເອີ ມັນເນີງໝົດເລີຍເນາະ ແມ່ເຖົ້າ ຈັກໜ້ອຍກໍລົ້ມແລ້ວຫະ. ໂອ້ຍ ຈັກໜ້ອຍກໍລົ້ມ. ຝັງຫຼັກດີໆ ມັນຈະໄດ້ໄມ້. ຕັດໄມ້ຊະກ່ອນແມ່ເຖົ້າ. ຕັດໄມ້ຊະກ່ອນ. ຍ່າງມາບໍ່? ບໍ່ແລ້ວ ໄປນອນນຳມານຳ. ເອີ ອະນາໄມເສຍຫຍ້າເສຍຍຸ ໃຫ້ມັນແປນໄປນຳເນາະແມ່ເຖົ້າ. ມັນມາໄປຕະຫຼາດ. ເອີ ມາຕັ້ງແຕ່ ຄັນມັນແດດມັນຫຍັງກະຈູດໄປນຳຂີ້ເຫຍື້ອ ມັນກະແປນໄປນຳແມ່ເຖົ້າ. ເອີ. ຖົງຢອກຖົງຢາງເຮົາກໍຈູດໄປນຳ ມັນກໍແປນໄປເລີຍ. ຖົງຢາງ. ຄຶ້ມແຮງ ຄຶ້ມກຳລັງມາ ຕົກກໍຍັງໄຄ ພໍໄດ້ກ້ານຂຽດ. ສາກໂຄມມາເລີຍບໍ່ເຈົ້າ ຫຼືຍັງບໍ່ທັນໄດ້ສາກ? ບໍ່ຢາກສາກໂຄມໄວ້ບໍ່? ສາກແລ້ວ ສາກນຳເຈົ້າແຕ່ມື້ນັ້ນເດ້. ຍັງບໍ່ໄດ້ໃຊ້. ແລ້ວສາກນະ. ອໍ. ນີ້ເນາະ ບ່ອນລອງ ແມ່ເຖົ້າກໍນອນນອກເນາະ ມັນເຢັນ. ຝົນກໍຊິບໍ່ສາດຕິແມ່ເຖົ້າ? ເອີ ຈັກແລ້ວ. ສາດເຮົາກໍມັດຍົກຂຶ້ນອີກ. ເອີ ເຫັນອັນແອນນາຍູ້ລໍ້ໄປສົ່ງຖ່ານເຂົາເນາະ. ຄືຊິຕົກຢູ່ເຊໂນ ຕົກແລ້ວໄດ໋ຢູ່ເຊໂນແມ່ເຖົ້າ ຕົກແລ້ວ. ມືດແລ້ວນີ້ ບໍ່ໄດ້ແດດເລີຍ. ຈູດໄປນຳ ຈູດພໍໄລ່ຍຸງເດ້ ໄລ່ຍຸງເລ່ນນີ້ ຈູດໂລດແມ່ເຖົ້າເອີຍ. ມັນບໍ່ລາມດອກ ເພາະມັນເປັນອັນ ຕົ້ນໄມ້ມັນບໍ່ແຫ້ງເດ້ ມັນຂຽວເບິດແຫຼະ ມັນບໍ່ລາມໄປໃສດອກ. ບໍ່ໄດ້ຕັດຟືນບໍ່ຢູ່ພຸ້ນ ເມື່ອນະ? ຕັດແລ້ວ. ໄດ້ຈັກລໍ້? ໄດ້ຈັກລົດ? ຫາກໄດ້ຄືລໍ້ໜຶ່ງ. ໄດ້ລໍ້ດຽວ. ເອີ ຕັດມື້ດຽວໜຶ່ງ. ອໍ. ໄດ້ມື້ດຽວໄດ້ຈ້ະ. ໂດຍ. ເອົາ ເຮົາໄປກ່ອນເດີບັດນີ້ ໄປເຮັດຮົ້ວໜ້າບ້ານກ່ອນ ເຫັນບໍ່ ເຮັດຮົ້ວໜ້າບ້ານ ຈັກໜ້ອຍກໍໄດ້ປູກຜັກແຫຼະ. ໂດຍ. ຊິຫາຕົ້ນໝາກມ່ວງມາປູກ ຕົ້ນໝາກມ່ວງໝາກມີ້ ແລ້ວຮົ້ວນີ້ກໍໄປເອົາຂີ້ແກບແລ້ວ. ແມ່ເຖົ້າກໍຈະໄດ້ຢູ່ຕົ້ນໝາກມີ້ໄປປູກ ກໍໄດ້ຕົ້ນໝາກມີ້ ຕົ້ນໝາກມ່ວງ ພໍໄດ້ເປັນຮົ່ມ ແລ້ວກໍກໍໜໍ່ໄມ້. ໜໍ່ໄມ້ນັ້ນ ຄັນຝົນຕົກລິນກໍເອົາໜໍ່ໄມ້ມາປູກ. ມາເຮີໜໍ່ໄມ້ນະ. ໜໍ່ໄມ້ລ້ຽງນ້ອງບໍ່? ໜໍ່ໄມ້ກິນຊຸມ. ໜໍ່ໄມ້ກິນຊຸມ. ເອີ ໝາກມ່ວງກໍມີເດີ ເປັນໂພເປັນໂພ ໜ່ວຍຊ່ຳນີ້ນີ້ລະ. ເຂົາຊື້ເອົາເດ້ ໂຕມັນຕອນແລ້ວ. ເອີ ເຂົາຊື້ມາຕ ໂຕມັນຕອນແລ້ວ ແລ້ວມັນເປັນນີ້ ປູກຍາມຝົນນີ້ກໍເປັນແລ້ວໄດ໋ນີ້. ເປັນແລ້ວເດ້ ຂ້ອຍໄປຫວ່ານນີ້ ເປັນພວກ ປີໜຶ່ງກໍໃຫຍ່ແຫຼະ. ໂອ້ຍ ແສນປາຍພຸ້ນໃດ໋ 200-300. ຕົ້ນລະແສນປາຍ 150,000 ແມ່ນແຫຼະ. ເຮົາຢາກໄດ້ບັກໝີ່ແລ້ວກະປູກຕົ້ນມະມ່ວງແດ່ ປູກໜໍ່ໄມ້ແດ່ ພໍເປັນຮົ່ມຫັ້ນນະ ພໍໄດ້ນັ່ງຫຼິ້ນແມ່ເຖົ້າເອີຍ ເນາະ. ໂດຍ ປູກຄຶ້ມມັນໄດ້ລົມມາແລ້ວ ຄຶ້ມແຮງແລ້ວນີ້ ລົມແຮງນີ້. ເອົາ ບ່າວຈຳໝ່ຳກໍຊິໄປເຮັດວຽກກ່ອນບັດນີ້ ໄປຂຸດຂຸມຊ່ອຍແມ່ນ້ອງໂຕໂນ່ກ່ອນ. ພຸ້ນ ລົດແກ ເພິ່ນທ່ຽວທາງນີ້. ສະບາຍດີແມ່ນ້ອງໂຕໂນ່. ໂດຍ ສະບາຍດີ. ຍ່າງໄປຫາແມ່ເຖົ້າເພິ່ນກໍເສຍຫຍ້າເມື່ອກີ້ນີ້. ເອົາ ຜົວໄປຕັດຟືນມາແລ້ວບໍ່? ມາແລ້ວ ຜົວໄປຫາຟືນ ເພິ່ນເສຍຫຍ້າ. ບ່າວຈຳໝ່ຳເພິ່ນກໍໃສ່ລາກຫົວໃໝ່. ຕົວນີ້ຂ້າງເຮືອນເນາະ. ກໍຊິເຮັດຂ້າງເບື້ອງໜອງ ພັດມັນແດດ ມັນຍັງແດດຢູ່. ສັບລົງໄປໃນຕົ້ນຫຍ້າຄິວຫະ ຄ່ອຍເສຍຫຍ້າໄປນຳພີ່ນ້ອງເອີຍ. ມັນກໍບໍ່ໄດ້ຫຼາຍດອກ. ໄດ້ແລ້ວ ຈະມັດຕົວນີ້ໃສ່ນີ້. ຕະຂ່າຍແຕ່ກີ້ພຸ້ນແຫຼະ. ຕະຂ່າຍກໍຍັງດ້ານດຽວນີ້ ບໍ່ແມ່ນຍັງດອກ ມີດ້ານດຽວ. ພໍໄດ້ແກ້ກ່ອນ ພໍມັນຄຶງໄວ້ ພໍງົວບໍ່ເຂົ້າ. ບໍ່ໄດ້ລອງເອົາໄດລົງຈຸ່ມນ້ຳເບິ່ງເນາະ ແຕ່ວ່າທໍ່ເຮົານີ້ແຫຼະມັນບໍ່ເຖິງ. ສາຍຢາງບໍ່ເຖິງ. ຂ້າງປ່ານີ້ກະດິນມັນບໍ່ກວ້າງປານໃດ ຄັນຊິປູກຕົ້ນໄມ້ໃສ່ກະຢ້ານມັນຖືກເຮືອນ. ອັນນີ້ກໍຍັງຊິປູກອັນນັ້ນອັນນີ້ໃສ່ຢູ່ ປູກໝາກຮອກໝາກຫຸ່ງລຽນ. ຄັນຕົ້ນອັນໄມ້ໃຫຍ່ກໍມັນປູກບໍ່ໄດ້ເນາະ. ປູກໝາກຫຸ່ງເອົາ. ປູກໝາກຫຸ່ງລຽນໄວ້ ບໍ່ໄດ້ກິນໝາກ. ໄດ້ແຕ່ຕົ້ນໝາກຂຽບ. ເລີກວຽກເລີກງານແຫຼະ 5 ໂມງຍັງອັນນີ້ເນາະ ແມ່ນບໍ່? 5 ໂມງ 7 ນາທີ ກໍໄດ້ແຕ່ຕົ້ນໝາກຂຽບນີ້ກັບຕົ້ນໝາກລຳໄຍ ພີ່ນ້ອງເອີຍ. ຂ້າງ ຕົ້ນໝາກມີ້ນະ ຢາກໝາກມີ້ ຂ້າງບ້ານ ມີຕົ້ນອັນມະຂາມ. ໂອ້ ຍຸງເຫັນບໍ່? ຕົ້ນໝາກຂຽບ ມີຕົ້ນນ້ອຍໜ່າ ຕົ້ນໃຫຍ່ ຕົ້ນລຳໄຍ ກໍຊິບໍ່ໄດ້ສັບມັນດອກ ປະໃຫ້ມັນເປັນ ຮົ່ມ ເປັນຮົ່ມປູກກັນ ຕົ້ນຫຸ່ງລຽນ ໄດ້ສອງຕົ້ນ ສອງຕົ້ນ ສາມຕົ້ນແລ້ວໃນນີ້ ຢູ່ໃນນີ້ສາມຕົ້ນ ແລ້ວກໍຢູ່ນອກສອງຕົ້ນ. ມັນຢູ່ທາງໃນແລ້ວມັນອອກນອກ ມັນອອກນອກຮົ້ວພີ່ນ້ອງເອີຍ. ກະຊິຍໍຕາຂ່າຍຂຶ້ນ ເອົາມັນເຂົ້າມາໃນໜ້ອຍ. ສັບໄປນຳຫຍ້ານະ. ເອົາມາພີ້ກໍໄດ້ ຂ້ອຍຊິເສຍຫຍ້ານີ້ ຂ້ອຍຊິເສຍອອກໄປເທື່ອລະໜ້ອຍ ເທື່ອລະໜ້ອຍ. ກໍຫາໄມ້ໄຜ່ມາຕໍ່ນີ້ໃຫ້ມັນແລ້ວເນາະ. ຫຍ້າຄິວນະ ຫຍ້າຄິວ. ໂອ້ ກາຍ ຄຶ້ມຝົນຢູ່ຫາກາຍເຮີ້ຍ ເຫັນບໍ່ເນາະ? ກາຍຝົນຕົກບໍ່ຕົກຈັກເທື່ອ ຄືກາຍຕະຫຼອດ ໄປຕົກຫວ່າງອື່ນ. ນີ້ຂ້ອຍເອົາໄມ້ໄຜ່ອັນ ຂ້ອຍເລື່ອຍໄມ້ໄຜ່ກ່ອນເດີ ເລື່ອຍໄມ້ໄຜ່ມາຕໍ່ໂຕນີ້ເຮີ້ຍເນາະ ມັດໃຫ້ມັນແລ້ວຊະ. ເລື່ອຍເອົາເສັ້ນມັນເດີ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ແມ່ນ້ອງໂຕໂນ່ ກົດຕິດຕາມແມ່ນ້ອງໂຕໂນ່ ຢ່າລືມກົດຕິດຕາມບ່າວຈະໝ່ຳເດີ ກົດໄລກົດແຊ. ມາຮອດນີ້ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ. ຄິດສິ່ງໃດກໍໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດປະສົບຜົນສຳເລັດ ໄປໃສມາໃສຕະຫຼອດປອດໄພເດີ. ຄລິບນີ້ບ່າວຈະໝ່ຳກັບແມ່ນ້ອງໂຕໂນ່ກໍຊິຂໍລາໂຕ ຂໍລາໂຕ ຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ຂໍກ່າວຄຳວ່າ ສະບາຍດີແມ່ນ້ອງໂຕໂນ່. ໂດຍ ສະບາຍດີ ຂໍລາໂຕກ່ອນເດີ ຫຼິ້ນມຸກອີກ. ບາຍບາຍ ເຈີກັນຄລິບໜ້າ.